ບາຍດີທຸກທ່ານທີ່ຮັກແພງ ຊົມວິດີໂອການທ່ອງທ່ຽວຢູ່ສວນປະຕູໄຊ ຕອນທີ 1 ຖ່າຍເມື່ອຕອນບ່າຍວັນສຸກ ວັນທີ 21 ສິງຫາ 2026 ມີນັກທ່ອງທ່ຽວຫຼາຍຄືເກົ່າພີ່ນ້ອງເອີຍ. ໄປເບິ່ງບັນຍາກາດນຳກັນ. ຕອນທີ 1 ຖ່າຍເວລາ 15 ໂມງປາຍ. ມື້ນີ້ບໍ່ແດດ ຕອນຖ່າຍຢູ່ນີ້ ທ້ອງຟ້າຄຶ້ມໆ ຄ້າຍຄືຝົນຊິຕົກເນາະ. ອັນນີ້ກະບໍ່ທັນເປີດແລ້ວນ້ຳພຸນີ້ ເພາະວ່າບໍ່ທັນຮອດ 16 ໂມງ. ພາກບ່າຍຕອນນີ້ ນີ້ 16 ໂມງແລ້ວເຂົາເປີດ 16 ໂມງ ຫາ 17 ໂມງ ປິດ 17 ໂມງເຄິ່ງຫາ 18 ໂມງເຄິ່ງເປີດໃໝ່ 19 ໂມງຫາ 20 ໂມງເປີດຮອບສຸດທ້າຍບັດນັ້ນ. ນັກທ່ອງທ່ຽວກຳລັງເຂົ້າມາຫຼາຍສົມຄວນ ນັກທ່ອງທ່ຽວຈີນ. ມື້ນີ້ເຫັນນັກທ່ອງທ່ຽວໄທມາຫຼາຍສົມຄວນ ຂະບວນໜຶ່ງ ຂະບວນໃຫຍ່ໆ ຂະບວນໜຶ່ງ ນັກທ່ອງທ່ຽວໄທ ຈັກໜ້ອຍເຫັນແລ້ວນີ້. ນອກນັ້ນກໍນັກທ່ອງທ່ຽວລາວ ຝຣັ່ງກໍໜ້ອຍໜຶ່ງ ຍີ່ປຸ່ນ ເກົາຫຼີກໍໜ້ອຍໜຶ່ງ. ນັກທ່ອງທ່ຽວລາວນີ້ກະຫຼາຍຄູ່ມື້ມາທ່ຽວ ເພາະວ່າວັນໃດກໍມີວ່າຊັ້ນຊະ ຄັນບໍ່ແມ່ນວັນພັກ ວັນເສົາ ວັນອາທິດ ວັນພັກວັນເສົາວັນອາທິດນີ້ເຂົາພັກວຽກແຮ່ງມາຫຼາຍອັນນັ້ນ. ຄັນວັນທຳມະດານີ້ກະມາຈຳນວນໜຶ່ງ ເຂົາພັກເຂົາກໍມາເນາະ ຈຳນວນໜຶ່ງເຂົາບໍ່ໄດ້ເຮັດວຽກຢູ່ໃນໂຮງງານ ຫຼື ບໍລິສັດຫ້າງຮ້ານ ເຂົາເຮັດທຸລະກິດສ່ວນຕົວເຂົາ ເຂົາກໍມາທ່ຽວ ມື້ໃດຢາກມາເຂົາກໍມາໂລດແຫຼະ ບໍ່ຍາກ. ນ້ຳພຸບໍ່ທັນເປີດ ຄົນກໍຍັງແປນແດ່ວ່າຊັ້ນຊະ. ນ້ຳພຸເປີດນີ້ເຂົາກໍເຂົ້າມາຮູບຖ່າຍຮູບຢູ່ກໍຫຼາຍ ຄົນໜາແໜ້ນຂຶ້ນວ່າ. ນີ້ເຂົາກໍຍ່າງກະແຈກກະຈາຍຢູ່ຕາມເດີ່ນ ຖ່າຍຮູບເອົາແຕ່ລະມຸມຂອງປະຕູໄຊວ່າຊັ້ນຊະ. ຫຍ້າຂຽວດີ ເປັນຍາມຝົນເດ້ ຍາມຝົນຫຍ້າຂຽວດີ. ນ້ຳຝົນຕົກລົງມາໃສ່ຫຍ້າ ຫຍ້າຂຽວເນາະ. ຍາມແລ້ງນີ້ຫົດນ້ຳ ຫົດນ້ຳເຂົາກໍຫົດ ແຕ່ວ່າມັນບໍ່ຂຽວຄັກ ຫຍ້າບໍ່ເກີດດີຍາມແລ້ງ. ເດ້ ຂະບວນນັກທ່ອງທ່ຽວໄທມາແລ້ວ ປະມານ 30 ຄົນ ຄືຊິໄດ້ລະ ຂະບວນໃຫຍ່ໆ. ປົກກະຕິກໍມີມາຄູ່ມື້ຄືກັນ ນັກທ່ອງທ່ຽວໄທກໍໄດ້ ມື້ໜ້ອຍມື້ຫຼາຍ. ມາແລ້ວກໍໄປທ່ຽວຫຼາຍບ່ອນ ປະຕູໄຊ ໄປໄຫວ້ພະທາດຫຼວງ ຕະຫຼາດຈັ່ງຊັ້ນແຫຼະເນາະ ຕະຫຼາດໃຫຍ່ ຫ້າງສັບພະສິນຄ້າ ວຽງຈັນເຊັນເຕີ ພາກຊັນບໍ ຫ້າງສັບພະສິນຄ້າໃຫຍ່ ສ້າງໃໝ່ແລ້ວໃໝ່ນີ້ກະ ເປີດບໍລິການໃໝ່ໆນີ້ກະແມ່ນຮ້ານກອກໆ ຮ້ານໃຫຍ່ຂະໜາດແລ້ວ.